ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຄົນທຸກຄົນເນາະ. ມື້ນີ້ບ່າວພອນໄດ້ມາເຫັນແລ້ວພໍ່ແມ່ພີ່ນ້ອງເອີຍ. ອັນນີ້ບໍ ເຂົາເອີ້ນວ່າມະຫາສົງການ ອະພິມະຫາສົງການຂອງປະເທດໄທ ອັນດັບໜຶ່ງຂອງໂລກເນາະພໍ່ແມ່ພີ່ນ້ອງ. ປາດໂທ້ ຜູ້ ຝັ່ງນັ້ນກໍເວທີໃຫຍ່ໆ ພໍ່ແມ່ພີ່ນ້ອງເອີຍ. ຄົນຫຼາຍໆນະ ຂາຍເຄື່ອງຂາຍຂອງ ຄົນຍ່າງຈົນ ປາດໂທ້ ຈະມັນໃຫຍ່ເນາະ ປະເທດໄທນີ້ ເຮັດຫຍັງມັນເຮັດລະດັບໂລກ ເຮັດໃຫຍ່ລື່ນບ້ານລື່ນເມືອງອີ່ຫຼີ ພໍ່ແມ່ພີ່ນ້ອງເອີຍ. ນີ້ໆໆ ຝັ່ງນີ້ກໍເປັນເວທີໃຫຍ່ໆ ຝັ່ງນັ້ນກໍເປັນເວທີໃຫຍ່ໆ ບ່າວພອນຍ່າງເຂົ້າໄປ ສຽງເພງດັງອຶບໆໆເນາະ. ນີ້ຄືປະເທດໄທເນາະ ນີ້ຄືສົງການປະເທດໄທ ເປັນຄົນຄິດສ້າງ ຄົນຄິດຄົ້ນຂຶ້ນມາ. ປາດໂທ້ ປະເທດໄທເນາະທຸກຄົນເນາະ ເຖິງຄົນຊິມາເປັນຮ້ອຍເປັນພັນເນາະ ການດູແລຄວາມສະອາດນີ້ ເພິ່ນກໍຍັງສະອາດຄືເກົ່າເນາະ. ບໍ່ວ່າຂວດ ບໍ່ວ່າເສດອາຫານ ກໍມີແມ່ບົງແມ່ບ້ານດູແລສະອາດຢ່າງດີເລີຍ ພໍ່ແມ່ພີ່ນ້ອງເອີຍ. ມື້ນີ້ບ່າວພອນໄດ້ມາຮູ້ໄດ້ມາເຫັນ ບ່າວພອນດີໃຈແຮງໆເນາະ. ເບິ່ງແດ່ວ່າຄອນເສີດດັງບຶ້ມໆ ດາລົກດາລາ ນັກສະແດງເຕັມຢູ່ ພໍ່ແມ່ພີ່ນ້ອງເອີຍ. ປາດໂທ້ ສະບັດມ່ວນບັດຄັກກະດອເນາະ. ບ່າວພອນຢາກໃຫ້ອີ່ພໍ່ອີ່ແມ່ທາງບ້ານມາເຫັນເດ້ ພໍ່ແມ່ພີ່ນ້ອງເອີຍ. ຄັກໆໆ ແນວນີ້ ອັນນີ້ຄືບ້ານຜີສິງບໍ່ນີ້? ອາດຈະແມ່ນແຫຼະເນາະ ບ້ານຜີສິງທຸກຄົນ. ບໍ່ຢາກເຂົ້າຢູ່ ມັນເປັນຕາຢ້ານເດ້ບໍ? ຈະໄປເດີນຍັງໄງຂ້າງໜ້າ? ຄິວຫຼາຍແທ້ນີ້ ຢາກເຂົ້າຢູ່ ແຕ່ວ່າຄິວຫຼາຍໂພດ. ກະໂຫຼກ ກະໂຫຼກມັນໃຫຍ່ແທ້ນີ້. ບ້ານຜີສິງ ໂອ້ ແຖວຍາວແທ້ ພໍ່ແມ່ພີ່ນ້ອງເອີຍ. ຢາກເບິ່ງຢູ່ ແຕ່ວ່າແຖວຍັງມັນຍາວ ແຕ່ປຸບ ແຖວຍາວ ແຖວເຕັມເລີຍ. ແຖວຍາວ ພໍ່ແມ່ພີ່ນ້ອງເອີຍ. ບ້ານຜີສິງ ເຂົາຮ້ອງວ່າປີກວ່າປີກຢູ່ ກໍຕົກໃຈ. ພີ່ນ້ອງບໍ່ໄດ້ຢ້ານບໍ່ນີ້? ເປັນຕາຢ້ານເນາະ. ບ້ານຜີສິງ. ນີ້ກໍຈະເປັນບໍລິເວນໃຫ້ຄົນທີ່ມານັ່ງພັກນັ່ງເຊົາເນາະ ເຂົາເຈົ້າຊິປູຢາງຫຍ້າທຽມຢ່າງດີເດ້ ພໍ່ແມ່ພີ່ນ້ອງເອີຍ. ເບິ່ງນີ້ຫາ ໂອ້ ສົງການຢູ່ໄທ ເພິ່ນເຮັດຄັກເຮັດງາມຂະໜາດໃດນີ້ ເຫັນບໍ່ນີ້? ໝ່ອງຄົນນັ່ງເພິ່ນກໍປູໃຫ້ຢ່າງດີ ເອົາຫຍ້າທຽມມາປູໃຫ້ຢ່າງດີ. ເບິ່ງເອົາເດີ ນີ້ເບິ່ງນີ້ ເຂົາເອົາຫຍັງມາຕັ້ງມາວາງນີ້ ຈະແມ່ນງາມຄັກ ພໍ່ແມ່ພີ່ນ້ອງ. ເບິ່ງໆໆນີ້ ປ້າ ສົງການຢູ່ປະເທດໄທຄືມາຈັດໃຫຍ່ຈັດງາມແທ້. ຝັ່ງນັ້ນກໍເປັນເວທີໃຫຍ່ໆ ປູ້ ໄກໆ ພຸ້ນ. ສະຫວັດດີພໍ່ແມ່ພີ່ນ້ອງ ເບິ່ງເອົາເດີ ນີ້ສົງການຢູ່ໄທເນາະ ຄົນຫຼາຍໆເດີທຸກຄົນ. ເຖິງຄົນຊິມາຫຼາຍເປັນຮ້ອຍເປັນພັນກໍບໍ່ເປັນຫຍັງເນາະ ແຕ່ວ່າການຮັກສາຄວາມສະອາດ ຫຼືວ່າເກັບຂະຍົງຂະຫຍະ ມີຄົນດູແລຢ່າງດີ ພໍ່ແມ່ພີ່ນ້ອງ ເບິ່ງເອົານີ້. ເຂົາເຈົ້າຊິວາງຖົງໃຫ້ ແລ້ວກໍຊິມີຄົນທີ່ແບບກິນເຂົ້າກິນນ້ຳ ຊິມາຫຼິ້ນສົງການ ແລ້ວເຂົາເຈົ້າຊິສາມາດເອົາມາຖິ້ມຕົງນີ້ໄດ້ເນາະ ທຸກຄົນເນາະ. ນີ້ຄືຄວາມເປັນລະບຽບຂອງປະເທດໄທ ແລ້ວກະທຸກຄົນທີ່ເຂົາກິນ ເຂົາສາມາດເອົາມາຖິ້ມເອງໄດ້ເລີຍເນາະ. ແລ້ວກໍຊິມີແມ່ບ້ານ ຫຼືວ່າຄົນທຳຄວາມສະອາດຢືນຢູ່ນີ້ເນາະ. ຖ້າຖົງໃດເຕັມ ເຂົາເຈົ້າກໍຊິລັດ ແລ້ວກະທຸກຄົນກໍຊິແບບຄັດສັນຂະຫຍະໃຫ້ຢ່າງດີ ບໍ່ວ່າຊິເປັນຂວດນ້ຳ ຫຼືວ່າພວກເສດອາຫານ ເຂົາເຈົ້າກໍຊິແຍກໃຫ້ແມ່ບ້ານເພິ່ນເລີຍເນາະ. ນີ້ຄືປະເທດໄທເນາະ ຊຶ່ງເພິ່ນເຮັດໄດ້ເດີທຸກຄົນນີ້. ອັນນີ້ຂ້ອຍກໍຊື່ນຊົມ ແລ້ວກໍດີໃຈກັບປະເທດໄທເພິ່ນ ທີ່ເພິ່ນມີຄວາມສະອາດຫຼາຍໆເນາະທຸກຄົນ. ນີ້ພໍ່ແມ່ພີ່ນ້ອງ ເພິ່ນຊິມີລົດພະຍາບານພ້ອມ ເພື່ອມີຄົນເປັນຫັ້ນເປັນນີ້ໄດ໋ນີ້ເນາະ. ໂອ້ ຄັກໆ ເບິ່ງແດ່ນີ້ ປະເທດເພິ່ນໃຫ້ຄວາມສຳຄັນຕໍ່ຄວາມປອດໄພຂະໜາດທຸກຄົນ. ສະປອຍນະຄະ ຄົນຫຼາຍແຮງຂະໜາດທຸກຄົນ ເບິ່ງເອົາເດີນີ້. ສາມທີ ສາມທີ ຂໍຖ່າຍຮູບໜ່ອຍຄ່ະ. ສຸດຍອດອີ່ຫຼີຄົນນະ. ດຽວສະຫຼຸບກັນຕໍ່ນະຄະ ຂອບຄຸນມາກຄ່ະ. ເອົາມາຄ່ະ ສາ ງາມຂະໜາດ ພໍ່ແມ່ພີ່ນ້ອງເອີຍ. ປ້າ ເພິ່ນເຮັດລະ ມີພຸອີກໄດ໋ນີ້ ເບິ່ງ ເບິ່ງ ເບິ່ງ. ປ້າ ເພິ່ນຈູດພຸ ພໍ່ແມ່ພີ່ນ້ອງເອີຍ ພຸ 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 ຄັກຂະໜາດພຸ ແຕກຄັກຂະໜາດພຸ. ນີ້ຄືປະເທດໄທເນາະ. ອ້າວ ທຸກຄົນ ນີ້ມັນຄືຕົວຫຍັງເນາະນີ້ເນາະ? ມັນຄືຮູບຫຍັງເນາະນີ້ ພໍ່ແມ່ພີ່ນ້ອງ? ຮູບຄົນຈັບຍັກ ຈັບປືນສີດນ້ຳບໍ່ນີ້? ໂອ້ຍ ຂ້າງລ່າງມີຄົນແຕ່ງໂຕເປັນເງາະປ່າຢູ່ທຸກຄົນ. ນີ້ໆ ຂ້ອຍລະວ່າຫຸ່ນເດ້. ຄົນເພິ່ນແຕ່ງໂຕເປັນເງາະປ່າ ພໍ່ແມ່ພີ່ນ້ອງ. ເພິ່ນຄືແຕ່ງໂຕຄັກເປັນຕາແພງແທ້ນີ້ ເງາະປ່າຫຼືຍັກນີ້? ບ່າວພອນຫາກະເຫັນ ພາຕາຫຼຽວເບິ່ງໄອ້ຮູບຍັກໃຫຍ່ໆ. ເຫັນບໍ່ທຸກຄົນນີ້ ຈະມີຄົນຖ່າຍຮູບນຳເດີ ມີຄົນມາຖ່າຍຮູບນຳເພິ່ນ. ເຕັ້ນລະ. ຂອງກິນຈົນຂາຍໝົດກ້ຽງເລີຍ ຂາຍດີຂະໜາດ. ຂອງກິນແທບຊິບໍ່ມີເລີຍ ບໍ່ພໍຄົນ ຄົນຫຼາຍເກີນ ບາງຮ້ານກໍຂາຍໝົດເລີຍ. ແບບຂະໜົມ ຂະໜົມ. ນີ້ກໍທອດບໍ່ທັນຊ້ຳ ຂອງກິນຂາຍບໍ່ທັນຄົນ. ຮ້ານອະໄລ? ຂອງເດັດ ຂອງກິນບໍ່ພໍຄົນລະທຸກຄົນເອີຍ ທອດບໍ່ທັນ. ທອດບໍ່ທັນ ຂາຍບໍ່ທັນ ຄົນຫຼາຍກັບຂອງກິນ. ກ່ອນຍ່າງຫາຂອງກິນກ່ອນ. ຂອງກິນຂາຍໝົດເລີຍ. ມຸມນີ້ກໍຈະເປັນມຸມຄົນນັ່ງຫຼິ້ນເນາະ ພໍ່ແມ່ພີ່ນ້ອງ. ລະຄອນຍ່າງວົນມາຝັ່ງນີ້ໃຫ້ເບິ່ງ. ສິ່ງທີ່ພໍ່ແມ່ພີ່ນ້ອງຊາວຝັ່ງໄທເພິ່ນເຮັດໄດ້ດີກໍຄືເລື່ອງຈັດລະບຽບການຖິ້ມຂະຫຍະເນາະ. ຄົນເຫັນບໍ່ ຊິມີແມ່ບ້ານ ຫຼືວ່າຄົນເກັບຂະຫຍະ ຫຼືຄັດແຍກຂະຫຍະ ລໍໄວ້ໃຫ້ລົດມາຮັບເນາະ. ນີ້ຄືປະເທດໄທເພິ່ນເຮັດໄດ້ດີແຮງ. ໂອ້ ຂ້າງບົນນີ້ກໍຊິມີກ້ອງວົງຈອນເດີທຸກຄົນເດີ. ຊິມີກ້ອງວົງຈອນເນາະ ຊິມີກ້ອງວົງຈອນທຸກຈຸດເນາະ. ດູແລຄວາມປອດໄພໄດ້ດີປະເທດໄທເພິ່ນ. ຊິມີແມ່ບ້ານນັ່ງເຝົ້າພວກຂະຫຍົງຂະຫຍະຕະຫຼອດເວລາເດ້. ຊິມີຄົນດູແລຄັດສັນຂະຫຍະປຽກຂະຫຍະແຫ້ງໄວ້ຕະຫຼອດເວລາ 24 ຊົ່ວໂມງນະ ຈົນກວ່າງານຊິເລີກພຸ້ນແຫຼະເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ນີ້ບ່າວພອນເພິ່ງມາເຫັນ ນີ້ໆ ນີ້ ມັນມີຫ້ອງນ້ຳ ພໍ່ແມ່ພີ່ນ້ອງເອີຍ ນີ້ ມີລົດສຳລັບວ່າໃຫ້ໃຊ້ບໍລິການ ໃຫ້ຄົນທີ່ມາທ່ຽວງານທ່ຽວຫຍັງໃຊ້ບໍລິການ ມີຫ້ອງນົງຫ້ອງນ້ຳເນາະ. ນີ້ຄືປະເທດໄທ ອຸປະກອນເພິ່ນພຽບພ້ອມທຸກຢ່າງ ເຫັນບໍ່ພໍ່ແມ່ພີ່ນ້ອງນີ້. ເພິ່ນຊິມີລົດໃຫ້ຄົນໃຊ້ຫ້ອງນ້ຳເນາະ. ອໍ ໂຕ ວ່າຢູ່ບ່າວພອນວ່າຄົນບັກຫຼາຍໄປເຂົ້າຫ້ອງນ້ຳຢູ່ໃສ ມີລົດບັກຫຼາຍໆຄັນ ທຸກຄົນເອີຍ ມາຈອດໄວ້ໃຫ້ຄົນມາໃຊ້ບໍລິການເຂົ້າຫ້ອງນົງຫ້ອງນ້ຳເນາະ. ນີ້ຝັ່ງນີ້ກໍຈະເປັນເວທີໃຫຍ່ເນາະ ພໍ່ແມ່ພີ່ນ້ອງ ຝັ່ງນີ້ເວທີໃຫຍ່ເດີນີ້ ຄົນຫຼາຍໆ ຕ່າງຊາດກໍບໍ່ຍອມກັບ ຕ່າງຊາດ ຕ່າງຊາດເຂົາເຈົ້າບໍ່ໜາວບໍ່? ຕ່າງຊາດບໍ່ໜາວ ຕ່າງຊາດນີ້ ຢູ່ປະເທດໄທຕ່າງຊາດຫຼາຍໆ. ນີ້ເນາະທຸກຄົນ ມື້ນີ້ບ່າວພອນໄດ້ມາຫຼິ້ນແລ້ວ ສະໜາມຫຼວງໄດ້ມາເຫັນແລ້ວ ສະໜາມຫຼວງຄົນຫຼາຍຂະໜາດ. ອັນນີ້ຄືຫຍັງເນາະພໍ່ແມ່ພີ່ນ້ອງນີ້ ເຮັດໃຫ້ຄົນປັ້ນບໍ່ນີ້? ເຮັດໃຫ້ຄົນປັ້ນໄດ໋ນີ້ເນາະ ກອງດິນກອງຊາຍນີ້ເນາະ. ເຮັດຄົນປັ້ນດິນປັ້ນຊາຍນີ້ ເພິ່ນກິດຈະກອບກິດຈະກຳຫຼາຍໆເລີຍ. ຖ້າກາງເວັນນີ້ຄົນແຮ່ງຊິຫຼາຍກວ່ານີ້ ພໍ່ແມ່ພີ່ນ້ອງເອີຍ. ຝັ່ງນີ້ກະເປັນຊິງຊ້າເນາະ ເປັນອີກເວທີໜຶ່ງເນາະ ເວທີໃຫຍ່ເດ້ ຝັ່ງນີ້ກໍໄດ້ ແລ້ວກໍຈະມີສານົງສານ້ຳນຳ ຫຼືວ່າເພິ່ນກໍເລີ່ມຊິປິດເວທີແລ້ວບໍ່ຈັກ ຫຼືວ່າຍັງເນາະ ແຕ່ວ່າເວທີໃຫຍ່ລະຊິຢູ່ຝັ່ງນີ້ນີ້ ເວທີໃຫຍ່ຊິຢູ່ຝັ່ງນີ້ເນາະ. ບ່າວພອນກໍບໍ່ເຄີຍເຫັນຈັກເທື່ອໃດ໋ ພໍ່ແມ່ພີ່ນ້ອງເອີຍ ບໍ່ຄິດວ່າສົງການຢູ່ປະເທດໄທນີ້ ເພິ່ນຊິຈັດໃຫຍ່ຂະໜາດນີ້ເນາະ ເກີດມາບໍ່ເຄີຍພົບບໍ່ເຄີຍເຫັນຈັກເທື່ອເນາະ. ບໍ່ຄິດວ່າປະເທດໄທເພິ່ນຊິຈັດໃຫຍ່ຈັດກວ້າງຂະໜາດນີ້ ຄົນຫຼາຍເດ້ ແລະກະມີກິດຈະກຳຫຼາຍຢ່າງໃຫ້ຄົນຫຼິ້ນເນາະ. ຖ້າມາຕອນກາງເວັນນີ້ຄືຊິມ່ວນກວ່ານີ້ເນາະ. ອັນນີ້ມັນເປັນຕອນກາງຄືນ ຮ້ານຄ້າຮ້ານຫຍັງບາງຢ່າງເພິ່ນກໍປິດ ເພິ່ນກໍເລີກແລ້ວເນາະ ເພາະວ່າຂອງຢູ່ຂອງກິນກໍບໍ່ພໍຄົນ ພໍ່ແມ່ພີ່ນ້ອງເອີຍ. ຄົນຫຼາຍຫຼາຍໃດ໋ ມີຮອດບ້ານຜີສິງ ບ່າວພອນບໍ່ໄດ້ເຂົ້າເບິ່ງຊ້ຳ ເພາະວ່າຄົນຕໍ່ຄິວຫຼາຍ ພໍ່ແມ່ພີ່ນ້ອງ.